ທ່ານຜູ້ຊົມທີ່ເຄົາລົບ, ພັກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະດັບຫຼຽນໄຊແຮງງານຊັ້ນສອງ ໃຫ້ສະຫາຍ ເລ ງອກກວາງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກນະຄອນດານັງ, ອະດີດຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດຫວຽດນາມ ຫຼື VTV ທີ່ມີຜົນງານດີເດັ່ນໃນການປະກອບສ່ວນເຂົ້າໃນການພົວພັນຮ່ວມມືຊ່ວຍເຫຼືອທາງດ້ານເຫື່ອແຮງ ແລະ ສະຕິປັນຍາໃນການພັດທະນາໂທລະພາບແຫ່ງຊາດລາວ ຕະຫຼອດໄລຍະ 40 ກວ່າປີທີ່ຜ່ານມາ. ເພື່ອເປັນການລະນຶກຈົດຈຳຜົນງານອັນໃຫຍ່ຫຼວງຂອງສະຫາຍ ເລ ງອກກວາງ ໄລຍະທີ່ປະຕິບັດໜ້າທີ່ເປັນຜູ້ອຳນວຍການໃຫຍ່ໂທລະພາບຫວຽດນາມ VTV ທີ່ໄດ້ອຸທິດເຫື່ອແຮງ, ສະຕິປັນຍາໃຫ້ແກ່ພາລະກິດສ້າງສາພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເວົ້າລວມ, ເວົ້າສະເພາະຜົນງານດີເດັ່ນ ປະກອບສ່ວນໃນການພົວພັນຮ່ວມມື ຊ່ວຍເຫຼືອດ້ານເຫື່ອແຮງ, ສະຕິປັນຍາ ໃນການພັດທະນາໂທລະພາບແຫ່ງຊາດລາວ ຕະຫຼອດໄລຍະ 40 ປີ ແລະ ໃນໂອກາດວັນສ້າງຕັ້ງໂທລະພາບແຫ່ງຊາດລາວຄົບຮອບ 40 ປີ 1 ທັນວາ 1983 ຫາ 1 ທັນວາ 2023. ດັ່ງນັ້ນ, ໃນວັນທີ 3 ເມສາ 2026 ທີ່ແຂວງຈຳປາສັກ, ພັກ ແລະ ລັດຖະບານລາວ ຈຶ່ງໄດ້ຈັດພິທີປະດັບຫຼຽນໄຊແຮງງານຊັ້ນສອງ ໃຫ້ສະຫາຍ ເລ ງອກກວາງ ອະດີດຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດຫວຽດນາມ ຫຼື VTV ຢ່າງສົມກຽດ. ເຂົ້າຮ່ວມໃນພິທີມີສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ, ມີສະຫາຍ ເລ ງອກກວາງ ກຳມະການສູນກາງພັກ, ເລຂາຄະນະພັກນະຄອນດານັງ, ອະດີດຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດຫວຽດນາມ, ມີສະຫາຍເລຂາພັກ, ບັນດາສະຫາຍການນຳຂັ້ນສູງທັງລາວ ແລະ ຫວຽດນາມເຂົ້າຮ່ວມ. ໃນພິທີຄະນະຈັດຕັ້ງໄດ້ຜ່ານລັດຖະດຳລັດຂອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວ່າດ້ວຍການປະດັບຫຼຽນໄຊແຮງງານ ແລະ ໃບມອບສິດຂອງນາຍົກລັດຖະມົນຕີ. ພ້ອມນີ້, ສະຫາຍ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ ໄດ້ຕາງໜ້າໃຫ້ຄະນະພັກ, ຄະນະນຳ, ຄະນະໂຄສະນາອົບຮົມສູນກາງພັກ ກໍຄືໂທລະພາບແຫ່ງຊາດລາວ ຂຶ້ນກ່າວສະດຸດີ ສັນລະເສີນຜົນງານຂອງສະຫາຍ ເລ ງອກກວາງ ເຊິ່ງສະແດງໃຫ້ເຫັນວ່າ ຕະຫຼອດໄລຍະ 40 ກວ່າປີ ແຫ່ງການເຕີບໃຫຍ່ຂະຫຍາຍຕົວຂອງໂທລະພາບແຫ່ງຊາດລາວ ກໍຄື 40 ກວ່າປີ ແຫ່ງການພົວພັນຮ່ວມມືອັນສະໜິດແໜ້ນ ລະຫວ່າງສອງສະຖານີໂທລະພາບແຫ່ງຊາດລາວ-ຫວຽດນາມ, ໂດຍສະເພາະແມ່ນການສະໜັບສະໜູນ, ອຸ້ມຊູ, ຊ່ວຍເຫຼືອອັນລ້ຳຄ່າ ດ້ວຍຄວາມບໍລິສຸດຜຸດຜ່ອງ ທີ່ຈິງໃຈ, ຖານສະຫາຍອ້າຍນ້ອງ, ຍຸດທະສາດ, ເພື່ອນມິດ ທີ່ສະໜິດສະໜົມ ຄືໂທລະພາບແຫ່ງຊາດຫວຽດນາມ VTV. ສະຫາຍ ເລ ງອກກວາງ ໄລຍະທີ່ໄດ້ຮັບມອບໝາຍປະຕິບັດໜ້າທີ່ເປັນຜູ້ອຳນວຍການໃຫຍ່ໂທລະພາບຫວຽດນາມ VTV ໄດ້ທຸ່ມເທສະຕິປັນຍາ, ເຫື່ອແຮງ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພົວພັນຮ່ວມມື, ແລກປ່ຽນ ແລະ ຊ່ວຍເຫຼືອໂທລະພາບແຫ່ງຊາດລາວ ພົ້ນເດັ່ນຫຼາຍດ້ານ ເປັນຕົ້ນແມ່ນ ການຊ່ວຍປັບປຸງລະບົບເຕັກນິກການອອກອາກາດ, ການບຳລຸງສ້າງບຸກຄະລາກອນຂອງໂທລະພາບແຫ່ງຊາດລາວ ດ້ວຍການສົ່ງໄປບຳລຸງສ້າງຢູ່ໂຮງຮຽນຊັ້ນສູງໂທລະພາບຫວຽດນາມ ແລະ ຈັດຝຶກອົບຮົມໄລຍະສັ້ນຢູ່ລາວ ແລະ ຫວຽດນາມ. ການຮ່ວມມືດ້ານເນື້ອໃນ ເຊັ່ນ ການແລກປ່ຽນຂໍ້ມູນຂ່າວສານ, ສາລະຄະດີ ແລະ ລາຍການຕ່າງໆ ເພື່ອອອກອາກາດລະຫວ່າງສອງຊາດ, ລວມເຖິງການຖ່າຍທອດສົດລາຍການພິເສດໃນເຫດການທີ່ສຳຄັນຕ່າງໆ. ໃຫ້ກຽດປະດັບຫຼຽນໄຊແຮງງານຊັ້ນສອງໃຫ້ສະຫາຍ ເລ ງອກກວາງ ໂດຍສະຫາຍ ຄຳພັນ ເຜີຍຍະວົງ. ສຳລັບຜົນງານການປະກອບສ່ວນຂອງສະຫາຍ ເລ ງອກກວາງ ບໍ່ພຽງແຕ່ແມ່ນການຮ່ວມມືຊ່ວຍເຫຼືອລະຫວ່າງສອງສະຖານີເທົ່ານັ້ນ, ແຕ່ມັນຍັງເປັນການປະກອບສ່ວນທີ່ສຳຄັນ ເພື່ອເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ໃຫ້ໝັ້ນຄົງ, ຂະໜົງແກ່ນຕະຫຼອດກາລະນານ.